ຳບຸນໄວ້ໃຜບໍ່ຍໍກໍຕາມຊ່າງ, ທຳຊົ່ວໄວ້ໃຜຈະຍ້ອງກໍຊ່າງມັນ. ເປັນຈັ່ງໃດທ່ານຜູ້ຊົມ, ໄລຍະນີ້ກໍມາພົບກັນເຊັ່ນເຄີຍເນາະ ກັບຂ້າພະເຈົ້າ ຊຶ່ງດຳເນີນລາຍການໃຫ້ແກ່ທ່ານໄດ້ເບິ່ງໄດ້ຊົມກັນ, ເພາະວ່າການບັນລະຍາຍຂອງພະອະທິປະໄຕໄມຕີຈິດນັ້ນ ກ່ຽວກັບບຸນປະເພນີເຂົ້າຈີ່ຍັງບໍ່ໝົດພຽງເທົ່ານີ້. ສະນັ້ນຕອນນີ້ເຮົາໄປຕິດຕາມຊົມຕໍ່ໄປ. ເພິ່ນຈະລິງໄປເບິ່ງກ່ອນວ່າ ມື້ນີ້ແມ່ນແມ່ໃຜຈະໄດ້ເຈີເຄາະເຈີກຳ ຫຼືວ່າແນວໃດ ຈະສິ້ນຊີວິດ ສິ້ນອາຍຸໄຂ, ແຕ່ວ່າອາດຈະໄປຕົກນະລົກເນາະ ຕົກສູ່ທີ່ອະບາຍຍະພູມ ຫຼືວ່າສູ່ທີ່ຊົ່ວ. ພະພຸດທະເຈົ້າສົມຄວນບໍ່ຈະໄປໂປດ ໄປພິຈາລະນາໂປດ ໃຫ້ຜູ້ນີ້ໄດ້ທຳບຸນຄັ້ງສຸດທ້າຍກ່ອນສິ້ນຊີວິດ. ພະພຸດທະອົງຈະພິຈາລະນາແນວນັ້ນທຸກມື້ທຸກມື້. ອາດຕະມາເວົ້າແນວນີ້ ຈັ່ງໃດຈັ່ງເວົ້າໄດ້? ກໍຊິມີຄຳຕອບວ່າເວົ້າຕາມຕຳນານ ແລະກະອັນໜຶ່ງອີກ ອາດຕະມາຂໍຕອບວ່າ ເບິ່ງຈາກການພິຈາລະນາສຶກສາແລ້ວ ເຮົາຕ້ອງພິຈາລະນາ ບໍ່ແມ່ນວ່າເອົາຕາມຕຳລາໂດຍຕົງຕະຫຼອດ. ພະພຸດທະເຈົ້າໃນກ່ອນຕັດສະຮູ້ໄດ້ບັນລຸຍານຢູ່ສາມຍານ. ຍານທີໜຶ່ງ ບຸບເພນິວາສານຸສະຕິຍານ ກໍຄືລະນຶກຊາດໄດ້ຂອງພະອົງເອງ. ພະອົງເພິ່ນຕັດສະຮູ້ມາແລ້ວ ເພິ່ນລະນຶກຊາດ ໂອ້ ຊາດນັ້ນເຄີຍເປັນຜູ້ນັ້ນ ເຄີຍເປັນຈັ່ງຊັ້ນຈັ່ງຊີ້ ເຄີຍເປັນຄົນທຸກ ເຄີຍເປັນຄົນຮັ່ງ ເຄີຍເປັນເສດຖີ. ພະພຸດທະອົງຈະລະນຶກໄດ້ຕະຫຼອດ ຈົນຊາດສຸດທ້າຍກໍຄືພະເວດສັນດອນ ທີ່ພະພຸດທະອົງໄດ້ມາໃຊ້ຊາດເປັນມະນຸດຢູ່ໃນສະໄໝນັ້ນ ກ່ອນໄດ້ມາຕັດສະຮູ້ເປັນອົງສົມເດັດພະສຳມາສຳພຸດທະເຈົ້າ. ອັນທີສອງນີ້ກໍຄື ເອີ້ນວ່າທິບພະຈັກຂຸ ຫຼືວ່າມີດວງຕາເຫັນ ດວງຕາທິບເນາະ ຄືລິງເຫັນການເກີດການຕາຍຂອງສັດ. ນີ້ ໂຕນີ້ອາດຕະມາທີ່ເອົາມາເວົ້າໃນທຳມະບົດໂຕນີ້ ເອົາມາເວົ້າໃນເລື່ອງລາວຂອງເຂົ້າຈີ່ນີ້ ແມ່ນເອົາໂຕນີ້ມາເວົ້າເນາະ ເລື່ອງຍານທີສອງຂອງພະອົງ ວ່າເພິ່ນລິງເຫັນ ແລະ ເພິ່ນຮູ້ການເກີດການຕາຍ ຄວາມເປັນໄປຂອງສັດໂລກທັງຫຼາຍ ວ່າຜູ້ໃດຈະມີກຳມີເວນ ຜູ້ໃດຈະໄປສູ່ທຸກຄະຕິສຸຄະຕິເນາະ ສົມຄວນຈະໂຜດຜູ້ໃດແຕ່ລະມື້ເນາະ ພະພຸດທະອົງຈະໄດ້ຈາກຍານໂຕນີ້. ອັນຍານທີສອງກໍຄື ຮູ້ຄວາມເກີດຄວາມດັບຂອງສັບພະສັດທັງຫຼາຍ ເອີ້ນວ່າປະຕິດຈະສະມຸບປະບາດ. ຄັນເວົ້າບາລີຫຼາຍກໍແມ່ອອກກໍຊິເຂົ້າໃຈຍາກເດ້ເນາະ ກໍຊິເວົ້າຕີຄວາມໃຫ້ຟັງ ກໍຄືຮູ້ເຫດຮູ້ຜົນ ສິ່ງນີ້ເກີດສິ່ງນີ້ດັບ ເປັນທຳມະດາຂອງສັງຂານ. ອັນນີ້ກໍແມ່ນມີສາມຍານທີ່ພະພຸດທະອົງ ຫຼັງຈາກເພິ່ນຕັດສະຮູ້ ເພິ່ນໄດ້ລິງຍານໄດ້ເນາະ ໄດ້ບັນລຸຍານທັງສາມປະການນີ້. ດັ່ງນັ້ນແຫຼະ ເຫດຜົນນີ້ເອງທີ່ອາດຕະມາເອົາມາເລົ່າປະກອບກັບທຳມະບົດ ເລື່ອງລາວຂອງບຸນເຂົ້າຈີ່ ເລື່ອງລາວຂອງນາງທາສີ ທີ່ວ່າໄດ້ເຮັດເຂົ້າຈີ່ໄປເນາະ ຈີ່ເຂົ້າຈີ່ໄປເພື່ອໄປກິນໃນລະຫວ່າງໄປຕັກນ້ຳ. ເມື່ອພະພຸດທະເຈົ້າລິງຍານເຫັນວ່ານາງທາສີນີ້ ໂອ້ ມື້ນີ້ນາງຈະສິ້ນອາຍຸໄຂ. ຄົນເຮົານີ້ມີອາຍຸບໍ່ຄືກັນເດີ ອອກຕົນຍາດໂຍມ ມີຜູ້ໄປໄວໄປຊ້າຕ່າງກັນ ແຕ່ວ່າທຸກຄົນຈະປາສະຈາກຄວາມຕາຍບໍ່ໄດ້. ບາງຄົນນີ້ເວົ້າຄວາມຕາຍນີ້ ໂອ້ຍ ຕົກໃຈ. ໃຫ້ເຂົ້າໃຈວ່າຄວາມຕາຍນີ້ແຂນຄໍທຸກບາດຍ່າງ ບູຮານເພິ່ນກໍວ່າເດ້ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ. ນີ້ພວກເຮົາກໍທ່ອງໄວ້ເນາະ. ພະພຸດທະເຈົ້າໃຫ້ພິຈາລະນາ ໂດຍສະເພາະຢູ່ໃນຫຼັກຂອງວິປັດສະນາກຳມະຖານ ໃຫ້ພິຈາລະນາເລື່ອງຄວາມແກ່ ຄວາມເຈັບ ຄວາມຕາຍຢູ່ສະເໝີ. ຄົນເຮົາບໍ່ແມ່ນຊິວ່າໜຸ່ມຕະຫຼອດ ມັນຊິວ່າມີຄວາມສຸກຢູ່ຕະຫຼອດ ກໍມີທຸກ ມີສຸກປະປົນກັນໄປໃນໂລກວິໄສຂອງຄາລະວາດ ຂອງມະນຸດໃນທົ່ວໂລກຂອງພວກເຮົານີ້. ດັ່ງນັ້ນແລ້ວ ຄົນເຮົານີ້ຈະໄປຕ່າງກັນ ບໍ່ຄືກັນ. ສ່ວນຫຼາຍຄົນເຮົາຈະເຂົ້າໃຈວ່າ ໂອ້ຍ ໃຫ້ເຖົ້າກ່ອນທອນ 70 ປີ 80 ປີຈັ່ງໄປ ມັນກໍບໍ່ແນ່ນອນ ເຮົາຊື້ບໍ່ໄດ້ເນາະ ເຮົາຊື້ບໍ່ໄດ້ຂອງພວກນີ້. ມະຫາເສດຖີເຖິງຄາວແລ້ວ ເຂົາກໍຕ້ອງໄປຄືກັນ ຊິປົວປານໃດກໍຢ່າ ເຖິງຄາວແລ້ວຕ້ອງໄປ. ອັນນີ້ ດັ່ງນັ້ນແລ້ວ ນາງທາສີນີ້ ລາວທັງທີ່ລາວກໍຍັງໜຸ່ມ ແຕ່ວ່າລາວຈະສິ້ນຊີວິດ ວ່າຊັ້ນສະ ພະພຸດທະເຈົ້າຮູ້ແລ້ວວ່ານາງຈະສິ້ນຊີວິດໃນມື້ນີ້ເນາະ ກໍຄືມື້ວັນເພັນ 15 ຄ່ຳ ເດືອນ 3. ແຕ່ວ່າພະພຸດທະເຈົ້າລິງເບິ່ງບຸນຍາກຳຂອງນາງນີ້ວ່າ ໂອ້ຍ ນາງທາສີນີ້ ລາວເປັນຄົນທຸກ ລາວກໍບໍ່ໄດ້ທຳບຸນຈັກເທື່ອ ຊິໄປໂປດໃຫ້ນາງທຳບຸນຄັ້ງສຸດທ້າຍໃນຊີວິດຂອງນາງກ່ອນນາ. ກໍເລີຍໃຫ້ພະອານົນເອົາບາດມາແຫຼະ ເພິ່ນກໍທົ່ງຜ້າຈີວອນ ຜ້າສະໂຫວງເຂົ້າໄປ ແລ້ວກໍເດີນອອກບິນທະບາດ ອຸ້ມບາດໄປ ພະອານົນຍ່າງນຳຫຼັງໄປ ໄປສວນທາງກັບນາງທາສີ. ນາງທາສີເຫັນເກີດສັດທາຄວາມເຫຼື້ອມໃສ ໂອ້ຍ ພະພຸດທະອົງເດີນທາງສວນກັບມາ ເພິ່ນຊິໄປບິນທະບາດບ້ານເສດຖີ ເກີດສັດທາເລີຍ ໂອ້ຍ ຜູ້ຂ້າ ຄຳເບິ່ງມີແຕ່ເຂົ້າຈີ່ກ້ອນດຽວ ວ່າຊິເອົາໄປກິນ. ກໍເລີຍເກີດສັດທາ ກໍເລີຍ ໂອ້ ເອົາເຂົ້າຂີ້ນີ້ທານພະພຸດທະອົງກ່ອນນາ. ນາງນັ້ນກໍເລີຍໄດ້ທຳບຸນຕັກບາດໃຫ້ແກ່ພະພຸດທະອົງ ແລ້ວກໍພະພຸດທະອົງກໍຍ່າງໃຫ້ພອນ ແລ້ວກໍຍ່າງສວນໄປ. ນາງນີ້ກໍປາດຖະໜາຕາມນິໄສຂອງນາງຫັ້ນແຫຼະ ວ່າຊັ້ນຊະ ໃຫ້ຜູ້ຂ້າໄດ້ບັນລຸ ໃຫ້ຜູ້ຂ້າໄດ້ມີກິນມີໃຊ້ເນາະ ບໍ່ໃຫ້ທຸກໃຫ້ຍາກໃນຊາດນີ້ຊາດໜ້າ ຂໍໃຫ້ເປັນຜູ້ດີ ສີກ້ຽງຮັ່ງມີ ຕາມຄວາມປາດຖະໜາ ຄືອອກຕົນຍາດໂຍມປາດຖະໜາຄູ່ມື້ນີ້ແຫຼະ ວ່າຊັ້ນຊະ. ນາງນີ້ກໍຍ່າງສວນໄປ ກໍຄິດຄຳນຶງນ້ອຍໃຈ ໂອ້ຍ ເຂົ້າຈີ່ຜູ້ຂ້ານີ້ ພະພຸດທະອົງຄືຊິບໍ່ສັນດອກ ເພາະວ່າເພິ່ນຊິໄປສັນອາຫານແຊບໆຢູ່ບ້ານເສດຖີພຸ້ນແລ້ວ. ພະພຸດທະອົງກໍຮູ້ໃຈຂອງນາງເນາະ ນຶກ ຮູ້ຈິດຂອງນາງກຳລັງນຶກນ້ອຍໃຈໃນຜົນທານຢູ່. ພະພຸດທະອົງກໍເລີຍຫັນມາບອກພະອານົນວ່າ ເອົາ ບອກພະອານົນປູອາສະນະຢູ່ໃຕ້ຮົ່ມໄມ້ ແລ້ວກໍສັນເຂົ້າຈີ່ໃຫ້ນາງເຫັນ. ນາງນັ້ນກໍເຫັນ ແລ້ວກໍນັ່ງນະມັດສະການພະພຸດທະເຈົ້າ. ພະພຸດທະເຈົ້າກໍໄດ້ເທດສະໜາໃຫ້ນາງຟັງວ່າ ດູກ່ອນທາສີ ອັນວ່າຜົນທານນີ້ແມ່ນແຕ່ນ້ອຍດຽວ ແຕ່ວ່າໃຫ້ທານດ້ວຍຄວາມສັດທາ ດ້ວຍຄວາມເສຍສະຫຼະ ມັນຈະເປັນຜົນທານອັນຍິ່ງໃຫຍ່ ອັນມະຫາສານໃຫ້ແກ່ຊີວິດການເປັນຢູ່ຂອງພວກເຮົາ ເຮັດໃຫ້ພວກເຮົານີ້ ເຮັດໃຫ້ໂຕຂອງນາງນັ້ນບໍລິສຸດຜຸດຜ່ອງດ້ວຍຜົນທານ. ຕົງກັນຂ້າມກັບຄົນທີ່ຮັ່ງມີ ຄົນມີຊັບສົມບັດເຂົ້າຂອງເປັນຈຳນວນຫຼວງຫຼາຍ ແຕ່ວ່າເປັນຜູ້ບໍ່ມັກໃຫ້ທານ ເປັນຜູ້ບໍ່ມັກເສຍສະຫຼະ ແມ່ນແຕ່ໂຕເອງຊິຊື້ກິນ ແມ່ນແຕ່ໂຕເອງຊິຫາໃຊ້ຈ່າຍມາກິນກໍຍັງຍາກ. ອັນນີ້ກໍຊັບສົມບັດທັງຫຼາຍ ເມື່ອເປັນຊັບສົມບັດນອກກາຍນີ້ ຄືວັດຖຸສິ່ງຂອງ ເມື່ອຕາຍໄປແລ້ວ ເມື່ອສິ້ນຊີວິດໄປແລ້ວ ສູ່ປະລະໂລກເບື້ອງໜ້າ ມັນກໍບໍ່ມີຫຍັງທີ່ຈະຕິດຕ້ອຍຫ້ອຍຕາມເຮົາໄປ ນອກຈາກຄຸນງາມຄວາມດີ. ສ່ວນເຮືອນຊານບ້ານຊ່ອງ ຊັບສົມບັດນອກກາຍ ມັນກໍຈະຢູ່ເບື້ອງຫຼັງຂອງພວກເຮົາ ໃຫ້ຄົນທີ່ມີຊີວິດຢູ່ໄດ້ໃຊ້ໄດ້ສອຍ ໄດ້ຈັບໄດ້ຈ່າຍໄດ້ໃຊ້ຕໍ່ໄປ. ສ່ວນເຮົາເອງກໍບໍ່ມີສິດໃຊ້ສອຍອີກຕໍ່ໄປ. ສິ່ງທີ່ເຮົາຈະໃຊ້ສອຍໃນປະລະພົບຂ້າງໜ້າ ກໍຄືຄຸນງາມຄວາມດີ ດ້ວຍບຸນດ້ວຍກຸສົນ ບໍ່ວ່າຈະເປັນບຸນກຸສົນທາງໃດກໍຕາມ ປະຕິບັດທຳກໍຕາມ ຮັກສາສິນຫ້າໃຫ້ບໍລິສຸດກໍຕາມ ນັ້ນຄືເປັນບຸນກຸສົນທີ່ນຳພວກເຮົາໄປສູ່ປະລະພົບຂ້າງໜ້າ. ອັນນີ້ຄືຄຳເທດສະໜາຂອງອົງສົມເດັດພະສຳມາສຳພຸດທະເຈົ້າ ໄດ້ເທດສະໜາໃຫ້ແກ່ນາງທາສີຟັງ. ສ່ວນນາງທາສີກໍດີອົກດີໃຈ ເຫັນພະພຸດທະອົງສັນເຂົ້າຈີ່ໃຫ້ເນາະ ແລ້ວກໍຍ່າງໄປດ້ວຍຄວາມອີ່ມອົກອີ່ມໃຈ ປາບປື້ມໃຈໃນກຸສົນທີ່ວ່າໃຫ້ທານໜ້ອຍດຽວ ກະພະພຸດທະອົງກໍບໍ່ໄດ້ລັງກຽດເຂົ້າຈີ່ຂອງນາງ. ນາງກໍເລີຍລືມແນມເບິ່ງເສັ້ນທາງ. ໃນຍາມນັ້ນ ຍາມເຊົ້າກໍຍັງມືດຢູ່ຈັກໜ້ອຍເນາະ ຍັງມືດຍັງຄຶ້ມຢູ່. ນາງກໍບໍ່ໄດ້ທັນແນມເບິ່ງຫົນທາງ ກໍເລີຍໄປຢຽບເອົາງູເຫົ່າ ຢຽບງູເຫົ່າ ງູເຫົ່າກໍເລີຍກັດເອົາຕີນຂອງນາງ. ນາງກໍເລີຍສິ້ນໃຈຂາດຕາຍໄປໃນເວລານັ້ນ ດ້ວຍຈິດອັນເປັນບຸນເປັນກຸສົນ ອັນທີ່ໄດ້ໃຫ້ທານເຂົ້າຈີ່ແຫຼະ ນາງໄດ້ເອົາຈິດວິນຍານຂອງນາງໄດ້ໄປສະເຫວີຍສຸກຢູ່ໃນສະຫວັນພິພົບເນາະ ດ້ວຍຄວາມໃຫ້ທານ ດ້ວຍການໃຫ້ທານເຂົ້າຈີ່ອັນນັ້ນເປັນຕົ້ນມາ ແລະ ດ້ວຍຈິດໃຈບໍລິສຸດຂອງນາງນັ້ນເອງ. ດັ່ງນັ້ນເນຍ ການເຮັດຈິດໃຈບໍລິສຸດກ່ອນຕາຍ ຂໍຝາກເປັນຄະຕິພົດ ຂໍຝາກເປັນຄະຕິທຳເຕືອນໃຈໜ້ອຍໜຶ່ງວ່າ ຄົນເຮົາເນາະ ຜູ້ໃດກໍຕາມ ກ່ອນຈະຕາຍ ຫຼືວ່າກ່ອນສິ້ນລົມຫາຍໃຈ ຂໍໃຫ້ທຳໃຈບໍລິສຸດ ໃຫ້ທຳໃຈສະອາດ ແລະ ຈິດວິນຍານຂອງພວກເຮົາຈະໄປສູ່ສຸຄະຕິ. ຖ້າວ່າຈິດໃຈຂອງພວກເຮົາກ່ອນສິ້ນຊີວິດ ກ່ອນສິ້ນໃຈຕາຍນີ້ ເຮົາຍັງຄິດກັງວົນ ຄິດເປັນຫ່ວງນັ້ນຫ່ວງນີ້ ຄິດໂກດເຄືອງ ຄິດໂກດແຄ້ນ ມີອະກຸສົນ ເອີ້ນວ່າມີອະກຸສົນລະມູນ ກໍຄືມູນຮາກເຫງົ້າສາມປະການທີ່ຄອບຄອງຢູ່ໃນຈິດໃຈຂອງເຮົາ ຄືຄວາມໂລບ ຄວາມໂກດ ຄວາມຫຼົງ. ຄວາມໂລບກໍຄືຄວາມຄຽດແຄ້ນ ຄວາມອິດສາບຽດບຽນ ໂອ້ ບໍ່ໄດ້ແກ້ແຄ້ນ ກູຕາຍບໍ່ໄດ້ ແນວນັ້ນແນວນີ້ຄິດ. ຄວາມໂລບກໍຄືເປັນຫ່ວງໃນຊັບສົມບັດທີ່ມີຢູ່ ຊັບສົມບັດນອກກາຍ ຢ້ານແຕ່ຄົນອື່ນເອົາໄປໃຊ້ຈັ່ງຊີ້. ຄວາມຫຼົງກໍຄືຫຼົງຜິດວ່າສິ່ງທີ່ນີ້ບໍ່ແມ່ນໂຕຂອງເຮົາ ແມ່ນໂຕຂອງເຮົາ ຫຼົງຜິດວ່າເປັນໂຕເປັນຕົນ ເອີ້ນວ່າອັດຕາ. ລືມຄິດໄດ້ເລື່ອງວ່າອະນັດຕາ ຄືບໍ່ມີຕົວມີຕົນ. ພວກເຮົາເປັນພຽງທາດສີ່ຂັນຫ້າລວມກັນຂຶ້ນມາ ເປັນຮູບເປັນຮ່າງ ເປັນມະນຸດ ເປັນຄົນຂອງເຮົານີ້ ເພື່ອມາສ້າງສັນສັງຄົມໃຫ້ຮຸ່ງເຮືອງຈະເລີນ. ລືມຄິດໂຕນີ້. ດັ່ງນັ້ນ ຮາກເຫງົ້າສາມປະການເນາະ ຄວາມໂລບ ຄວາມໂກດ ຄວາມຫຼົງນີ້ມາຄອບງຳ ເຮັດໃຫ້ຈິດວິນຍານຂອງພວກເຮົານີ້ບໍ່ໄປສູ່ສຸຄະຕິ. ດັ່ງນັ້ນແລ້ວ ນາງທາສີນີ້ ຈິດຂອງລາວບໍລິສຸດຜຸດຜ່ອງຈິງໆ ນາງຈຶ່ງໄດ້ ໄປສູ່ສຸຄະຕິ ແມ່ນແຕ່ທານໜ້ອຍດຽວເນາະ ທານເຂົ້າຈີ່ກ້ອນດຽວກໍໄປສູ່ສຸຄະຕິໄດ້. ອັນນີ້ກໍເປັນເລື່ອງລາວ ເປັນຄະຕິທຳ ເຕືອນສະຕິສະກິດຈິດໃຈ ເສີມສ້າງສະຕິປັນຍາໃຫ້ແກ່ອອກຕົນຍາດໂຍມຂອງພວກເຮົາໄດ້ປະພຶດປະຕິບັດນຳກັນເນາະ ວ່າຮີດຄອງປະເພນີຂອງເດືອນສາມນີ້ ມັນມີຄວາມເປັນໄປເປັນມາແບບນີ້. ດັ່ງນັ້ນ ຫວັງວ່າອອກຕົນຍາດໂຍມຄົງຈະເຂົ້າໃຈໃນພາກຕົ້ນ ເລື່ອງຫົວຂໍ້ທີໜຶ່ງ ກໍຄືປະເພນີ ເລື່ອງປະເພນີທີສາມ ບຸນເຂົ້າຈີ່ເນາະ ອັນນີ້ທີ່ພວກເຮົາເຂົ້າໃຈກັນດີ. ໃນທີ່ສຸດຂອງທຳມະບັນຍາຍ ຂໍອຳນວຍໄຊອວຍພອນໃຫ້ແກ່ສາຍທານສັດທາອອກຕົນຍາດໂຍມທັງຫຼາຍ ໃຫ້ມີແຕ່ຄວາມສຸກຄວາມຈະເລີນ ດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຸກທິວາລາຕີການຕະຫຼອດໄປເທີ້ນ. ຈະເລີນທຳ. ເປັນຈັ່ງໃດທ່ານຜູ້ຊົມ ການບັນລະຍາຍຂອງພະອະທິປະໄຕໄມຕີຈິດ ກ່ຽວກັບບຸນປະເພນີທີສາມ ກໍຄືບຸນເຂົ້າຈີ່ທີ່ເຮົາປະຕິບັດກັນມາແຕ່ດົນນານ. ສະນັ້ນການເຮັດບຸນນີ້ເຮັດນ້ອຍໄດ້ນ້ອຍ ເຮັດຫຼາຍໄດ້ຫຼາຍ. ການເຮັດບຸນເຮັດກຸສົນນີ້ບໍ່ໄດ້ເລືອກຊັ້ນວັນນະ ບໍ່ເລືອກສາສະໜາໃດໆ ທຸກຄົນທຸກທ່ານສາມາດເຮັດກັນໄດ້. ເພິ່ນຍັງວ່າບຸນບຸນນີ້ບໍ່ມີໃຜປັນແຈກ ມັນບໍ່ແຫກອອກໄດ້ຄືໄມ້ຜ່າກາງ. ຜູ້ໃດທຳຜູ້ໃດສ້າງ ບຸນຫາກແລ່ນຕາມນຳ ເໝືອນດັ່ງເງົາຕາມຕົວ ແຍກຈາກກັນບໍ່ມີໄດ້. ອຸປະມາຄືເຮົາກິນເຂົ້າ ເຮົາກິນເຮົາກໍອີ່ມ ມັນບໍ່ໄປອີ່ມທ້ອງເຂົາພຸ້ນຜູ້ບໍ່ກິນ. ເອົາລະທ່ານຜູ້ຊົມ ມາຮອດນີ້ເວລານາທີທາງລາຍການຄຸນນະທຳນຳຊີວິດກໍໃກ້ຈະໝົດລົງແລ້ວ. ສະນັ້ນຂໍອວຍພອນໄຊໃຫ້ແກ່ທ່ານ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໄດ້ດັ່ງຄວາມມັກຄວາມປາດຖະໜາຂອງທ່ານ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.